ຖະໜົນຫົນທາງເພເບິດ ເຂົາແກ່ດິນມາຖົມ. ກໍໜໍ່ໄມ້ບໍ່ອຶດພີ່ນ້ອງ ພໍໄດ້ກິນ. ມີໄຟມີຊອຍຄົບແຖວນີ້ນີ້. ອັນນີ້ໃຜຢາກລ້ຽງແບ້ກະໃບໝາກຄອມນີ້ ຕັດໃຫ້ແບ້ກິນ. ກາງຄ່ຳກາງຄືນກໍມາຫາເຍືອງຕັກແຕນ ເຍືອງອັນນີ້. ໂອ້ ພີ່ນ້ອງເອີຍ ບໍ່ຂີ້ຄ້ານຫັ້ນນະ ບໍ່ອຶດຂອງກິນນີ້ ພີ່ນ້ອງເອີຍ. ແຖວນາໄຮນາໂນເດີ ນາໄຮນີ້ແຫຼະ ໃກ້ໆ ທາງ 400 ນີ້ແຫຼະ ບໍ່ອຶດຂອງຢູ່ຂອງກິນ. ນີ້ງົວຄວາຍກັບພີ ເຮລໂລ ບ່ອນເພິ່ນຊົນກໍໜໍ່ໄມ້. ເອົ້າ ໄດ້ຍານາງພໍ ອັນນີ້ລະຊິເຮັດຊຸບ ເຮັດໜໍ່ໄມ້ເຜົາມື້ນີ້ ແຊບໆເນາະ. ຂັ້ນຕອນແຕ່ລະຢ່າງໃຜບໍ່ຮູ້ກໍຊິເຮັດເປັນຄລິບສອນໃຫ້ເດີ. ເຜົາໜໍ່ໄມ້ມາເຮັດຈັ່ງໃດ ຈັ່ງໃດມັນຈຶ່ງຊິເອົາກົດຢູຣິກອອກຊະກ່ອນ. ໃນໜໍ່ໄມ້ມັນມີກົດຢູຣິກຫຼາຍພີ່ນ້ອງເອີຍ ສານໄຊຍານອກໄຊຍານາຍໝູ່ນັ້ນແຫຼະພຸ້ນ. ໂອ້ຍ ງົວມີແຕ່ໂຕພີໆນະ. ເອົ້າ ໄດ້ເວລາເມືອລະບາດນີ້.